ເລີຍບັດນີ້ ເລືອດແດງໃຈວາຍ. ເຕັມບ່ວງເລີຍ. ກາບສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກແລ້ວເນາະ ກັບຊ່ອງວະນິດາພາແຊບ. ມື້ນີ້ສາວວະນິດາໄດ້ເລືອດແປງມາສູ່ພີ່ສູ່ນ້ອງກິນ ເລືອດແປງເປັດພີ່ນ້ອງເອີຍ. ສາວວະນິດາຊິພາເຮັດເລີຍ. ນີ້ສັ່ງມາຈາກຮ້ານຂາປະຈຳ ເພິ່ນເຮັດໃຫ້ເປັນຊຸດເລີຍນີ້. ຊຸດໜຶ່ງກໍຈະມີຜັກ ມີຊີ້ນ ໂອ້ຍ ມີເລືອດ ມີນ້ຳ ເພິ່ນປະສົມມາໃຫ້ເລີຍແບບນີ້. ເພິ່ນຈະໃຫ້ເຮົາມາປຸງເອງພີ່ນ້ອງເອີຍ. ສັ່ງມາສອງຊຸດເລີຍ. ມາເບິ່ງສາວວະນິດາເຮັດກັນເລີຍເດີ. ດຽວຊິພາພີ່ພານ້ອງເຮັດ. ໂອ້ ເດ້ພີ່ນ້ອງ ສອງຊຸດເລີຍ ໃສ່ແບບຈຸກໆໄປເລີຍ. ບໍ່ໄດ້ກິນດົນແລ້ວພີ່ນ້ອງເອີຍ ນ້ຳລາຍໄຫຼແລ້ວ ຄິດຢາກເລືອດວ່າ. ນີ້ມີເລືອດ ມີນ້ຳ ເຮົາຈະຖອກປົນກັນເລີຍເນາະ ເອົານ້ຳກັບເລືອດປົນກັນເລີຍ. ຂະເຍົາ ຂະເຍົາ ສະລາວ ສະລາວ ໃຫ້ມັນເຂົ້າກັນ ໃຫ້ເລືອດກັບນ້ຳເຂົ້າກັນພີ່ນ້ອງເອີຍ. ຖອກລົງໄປເລີຍບັດນີ້. ເລືອດແດງໃຈວາຍ ອີກຊຸດໜຶ່ງ ສອງຊຸດເດ້ພີ່ນ້ອງເອີຍ. ປາດໂທ້ ນ້ຳລາຍເຫີຍລະ. ເອົາກັນດີແລ້ວບໍ່? ຖອກລົງໄປເລີຍ. ໂອ້ ໂອ້ ຊິບໍ່ລົ້ນຈານບໍ່ເນາະ? ລົ້ນ ລົ້ນ ລົ້ນ. ຢ່າ ມັນບໍ່ເປັນຫຍັງດອກ ດຽວກໍກ້າມ. ຈານເຮົານ້ອຍໂພດບໍ່ພີ່ນ້ອງ? ພໍດີເນາະ. ເປີດເລີຍ. ຖ້າແປັບໜຶ່ງພີ່ນ້ອງ ຖ້າມັນກ້າມກ່ອນແປັບໜຶ່ງ. ສະບາຍດີພີ່ນ້ອງປ້ອງປາຍ. ມາພີ່ນ້ອງເອີຍ ພໍດີມາທັນຕອນກ້າມເລີຍ. ກ້າມແລ້ວພີ່ນ້ອງ ເມື່ອກີ້ນີ້ຈັດຈານ ເລືອດແປງ ເລືອດແປງເຮົາ. ອ້າວ ໂຕ ສົມປາກເດ້ ຄືຊິຫວານຈ້ວຍໆ. ມາ ລົງມືກັນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ບໍ່ໄດ້ບອກສ່ຳໃດ ເຄື່ອງຄຽງມີມາເຕັມສວນຜັກນະ ບໍ່ໃຫ້ເວົ້າເລີຍ ຈັກສະຫຼັດ ຈັກຜັກກາດ ຈັກກະຫຼ່ຳ ຂາວທອງກໍມີມື້ນີ້. ມາພີ່ນ້ອງເອີຍ ແຊບໆນຳກັນ ເດີ ຄຳໃຫຍ່ໆ ພີ່ນ້ອງ. ລູກໂດດ ໃບເທື່ອສາມໝາກພີ່ນ້ອງ. ປຸງເປັນຕຳ. ແຊບພີ່ນ້ອງ ນົວຄັກ. ດົນແລ້ວບໍ່ໄດ້ກິນ. ຄຳແລກກະຈ້າວໂລດພີ່ນ້ອງເອີຍ ໄດ້ໝາກຖົ່ວຍາວມານຳ. ຫາກໍຕື່ນນອນພີ່ນ້ອງ ຕື່ນນອນມາເຫັນສາວວະນິດາເພິ່ນແປງເລືອດແລ້ວ ມາທັນຕອນກ້າມພໍດີເລີຍ. ມື້ນີ້ພາພີ່ພານ້ອງມາປ່ຽນບັນຍາກາດ ສວນຫຼັງບ້ານ ກົກໝາກຫຼອດ ທາງຫຼັງກົກໝາກຫຼອດ ກຳລັງສຸກເນາະ. ຖ້າມັນສຸກຈັກໜ້ອຍລະຊິພາພີ່ພານ້ອງມາກິນຄາຕົ້ນເລີຍ ກ້ອຍແຈ່ວມາກິນຄາຕົ້ນເລີຍ. ໂອ້ໂຫ. ຄຳໃຫຍ່ໆ ພີ່ນ້ອງ. ກະທຽມ. ລູກໂດດ. ນາວບີບໃສ່ ມາ ໄປ ສາມ ລູກໂດດ. ບົວລະພາເຮົາງາມຢູ່. ຂາວທອງ. ແລ້ວ ນົມ ກາບຂໍອະໄພທ່ານໃດທີ່ວ່າບໍ່ກິນດິບເນາະ. ເບິ່ງເພື່ອຄວາມບັນເທີງພີ່ນ້ອງ. ຂໍໂທດຂໍອະໄພນຳ. ບ່າວເຄນກັບສາວວະນິດາມັກຂະໜາດ ກິນລະຫວານຈ້ວຍໆເລີຍພີ່ນ້ອງເອີຍ. ໂອ້ຍ ຊິຄາຍພີ່ນ້ອງ ຂາດບໍ່ໄດ້. ໝາກຖົ່ວກໍຍາວຄັກ ຍາວນີ້. ກັດ. ຜັກບົວ. ເຂົ້າອີກພີ່ນ້ອງ. ກິນບັດກິນຕອນຫິວໆເນາະພີ່ນ້ອງ ເນື້ອແຊບແທ້. ທາງຮ້ານເພິ່ນໃຫ້ຄົບຊຸດເລີຍ ຜັກກໍສະໃຈຄັກ. ໝາກເຜັດນີ້ບໍ່ເຜັດພີ່ນ້ອງ ໄປເທື່ອລະສາມໝາກ. ຂໍອະນຸຍາດກິນນ້ຳພີ່ນ້ອງ. ສຸດຍອດເລີຍ. ຜັກສະຫຼັດຫຍັງນີ້ພີ່ນ້ອງ ກຸຫຼາບຫວາ ຄືດອກກຸຫຼາບເລີຍ. ພີ່ນ້ອງເອີຍ ເປັນວຸ້ນເລີຍ ຄັກອີ່ຫຼີ. ນີ້ ບີບມະນາວ ໂອ້ ມະນາວນ້ຳນີ້ເບິດ. ເອົາໃໝ່ ພີ່ນ້ອງເອີຍ ເຕັມບ່ວງເລີຍ. ໃສ່ໝາກນາວເຮົາເບິ່ງດູ ໝາກນາວອັນເຂົາເຈົ້າເອົາໃຫ້ມັນຄືບໍ່ຢາກຄັກປານໃດ. ເບິ່ງ ໂຕ ຄັກບໍ່ ບ່າວເຄນ? ສຸດຍອດເລີຍເນາະ. ໃສ່ໝາກນາວເຮົາເບິ່ງ ຊິຫອມບໍ່? ໝາກນາວເຂົາເຈົ້າມັນຢາກບູດ. ເຄື່ອງທີ່ເຈົ້າໃຫ້ມານີ້ຫຼາຍເນາະ. ໄດ້ສົມລາຄາຢູ່ 35,000 ຊຸດໜຶ່ງ. ຈຸໆເລີຍພີ່ນ້ອງ. ແບບລາບເລືອດນະ. ສົກເລັກ ສົກເລັກ ເລືອດແປງພີ່ນ້ອງເອີຍ ເລືອດແປງເປັດ ເປັນອາຫານຊັ້ນເລີດຂອງຄົນລາວແຫຼະ ຮອງມາຈາກຊອຍຈຸເນາະ. ແມ່ນ. ໝາກເຜັດນີ້ບໍ່ເຜັດເດີ. ບໍ່ເຜັດບໍ່? ກັດເທື່ອສາມໝາກຍັງບໍ່ເຜັດ. ເຜັດ ເຜັດບໍ່ຕອນນັ້ນ? ເຜັດກັນນະມາ. ຄືບໍ່? ພີ່ນ້ອງເອີຍ ເປັນວຸ້ນນີ້. ພີ່ນ້ອງ ແຊບໆ ນຳກັນເດີພີ່ນ້ອງເດີ ຈວດໆ ມື້ນີ້. ຫິວເຂົ້າແຮງພີ່ນ້ອງເອີຍ ກິນບໍ່ວາກບໍ່ຕີງເລີຍ. ຕົວສາມ. ປົກກະຕິບໍ່ເຄີຍມັກຜັກ. ແຊບຄັກ. ຫວານ. ຝູງບິນຕ່ຳກໍມາ ພໍດີຕາເວັນກຳລັງຕົກດິນພີ່ນ້ອງເອີຍ. ແດດອ່ອນເນາະ. ແສງແດດອ່ອນ. ດອກຜັກຫອມເປ. ໜາມ ເປັນໜາມເນາະ. ເຜັດແລ້ວພີ່ນ້ອງເອີຍ. ຂ້ອຍກັດເທື່ອສາມໝາກ ມັນເຜັດ. ບ່າວເຄນກິນເຜັດບໍ່ເກັ່ງພີ່ນ້ອງ. ນະ ກະທຽມ. ອ້າໂຕ ພຸ້ນພີ່ນ້ອງເອີຍ ແບບວຸ້ນເລີຍ. ເມື່ອວານກິນກຸ້ງເຕັ້ນກໍສະໃຈຄັກພີ່ນ້ອງເອີຍ. ໄປ ໄດ້ກິນສົມໃຈ. ຫຼາຍໆເນາະ ເຕັມຖ້ວຍ ກະທຽມ. ຄຳໃຫຍ່ເລີຍ. ໝາກເຜັດເຮົາ ຄືຊິເບິດກ່ອນລະ. ໝາກເຜັດເບິດເນາະ ພີ່ນ້ອງ ແຊບໆນຳກັນ. ຜັກຂາທອງ. ຜັກມັນຫຼາຍຢ່າງໂພດພີ່ນ້ອງເອີຍ ບໍ່ຮູ້ຈັກຊິກິນຜັກຫຍັງແດ່. ເລີຍກໍ ໃຜໆມັກຄລິບແບບນີ້ກໍຝາກກົດໄລກົດແຊເດີພີ່ນ້ອງເດີ ຝາກກົດຕິດຕາມແດ່. ໝາກເຜັດລົງຜິດຫູ ໝາດຄໍຕະຫຼອດ. ນັ້ນແຫຼະ ມາເພິ່ນ ຢູ່ແລ້ວຫວາ? ຢູ່ແລ້ວ. ມາ ຂໍແນະນຳ ຂໍອະນຸຍາດກິນນ້ຳພີ່ນ້ອງ. ພີ່ນ້ອງ. ໂອ້ຍ. ແຊບແຮງ. ກິນຍາມໃດກໍແຊບຍາມນັ້ນເນາະ ເລືອດແປງກະ ໝາເຫົ່າ ເຫົ່າງົວບໍ ງົວເຂົ້າສວນພີ່ນ້ອງເອີຍ. ໝາກຫຼອດທາງຫຼັງນີ້ກຳລັງສຸກພີ່ນ້ອງ ເປັນພວບ ເປັນພວບ ດົກຂະໜາດ. ຕັກເລືອດແປງຂຶ້ນມາ ບີບມະນາວພີ່ນ້ອງເອີຍ. ເຂົ້າກັນປານຫຍັງ. ລູກໂດດ ລູກລະເບີດ. ມັນສົ້ມ ມັນຫວານ ມັນມັນ. ນົວ. ນົວ ເຜັດ. ຫອມ ຫອມເຂົ້າຂົ້ວມັນ ຫອມກິ່ນເຂົ້າຂົ້ວ ເຮົາໃສ່ເຂົ້າຂົ້ວນຳ ເຂົ້າກັນ. ບ່າວເຄນມາທຳອິດ ມາຢູ່ກັບສາວນີ້ລະທຳອິດ ບໍ່ກິນດິບ ເລືອດແປງກໍບໍ່ຕ້ອງ. ອັນນີ້ບໍ່ຍັງພີ່ນ້ອງ ບໍ່ເຫຼືອ. ຖາມວ່າມາຢູ່ກັບສາວວະນິດາພາກິນລຽບ ກິນຮອດຊອຍຈຸບັດນີ້. ຊອຍຈຸແຕ່ເກົ່າກໍບໍ່ກິນ ບໍ່ກິນຕັບ ບໍ່ກ້າກິນຕັບ ແລ້ວກໍກິນໄດ້ບັດນີ້ ແຊບນະ ມັນຫວານຊົດດ້ວຍວ່າ ແນວຂອງແຊບເນາະພີ່ນ້ອງເນາະ. ຖ້າເຮົາບໍ່ຢ້ານມັນ ເຮົາລອງມາກິນເບິ່ງ ເປີດໃຈ ເປີດໃຈຮັບພີ່ນ້ອງ ແຊບ ຄືວ່າຫວານຈ້ວຍໆເຂົ້າໃນປາກ ກະຜູ້ເພິ່ນບໍ່ມັກກໍບໍ່ວ່າກັນເນາະພີ່ນ້ອງ ຜູ້ເພິ່ນບໍ່ກິນກະບໍ່ວ່າກັນ ເບິ່ງເພື່ອຄວາມເພີດເພີນ ເພື່ອຄວາມບັນເທີງເດີພີ່ນ້ອງເດີ. ໂອ້ຍ ສາວວະນິດາກັບບ່າວເຄນກິນຫຍັງອັນນັ້ນນະ ເປັນຕາຢ້ານແທ້ ເພາະວ່າເລືອດໆ ວ່າຊັ້ນ. ພີ່ນ້ອງເອີຍ ເລືອດວຸ້ນເລີຍ. ໝາກເຜັດເບິດເນາະ ກໍລະກັດເທື່ອໜ້ອຍເທື່ອໜ້ອຍ ປະຢັດພີ່ນ້ອງເອີຍ. ຢ້ານບໍ່ພໍ. ນີ້ເຜັດ. ໂຕ ມາພີ່ນ້ອງ ເບິ່ງ. ຈ້າ ແຊບແຮງເນາະ ເຮັດກ້ຽງເລີຍສອງຜົວເມຍ. ມ້ຽນ ບ່າວເຄນ ຈັດການ. ຊ້ອນໂຮມກ່ອນພີ່ນ້ອງ. ຢືມບ່ວງ. ພໍໜ້ອຍ ບໍ່ມັກຕັບ. ເວົ້າແລ້ວບາງຢ່າງນີ້ກັບເລື່ອງຕັບ. ກັດມາເຖິງໄຂ່ໃສ່ຫອມຄັກ ເບິ່ງ ຄຳສຸດທ້າຍ ບີບຜັກຫອມໃສ່. ຊິເບິດພີ່ນ້ອງເອີຍ. ພໍດີງາມ. ມາ ສາວວະນິດາຊິສົ່ງທ້າຍຊະ ດີອີ່ມ. ປ້າດໂທ້ ຫູບແມ່ນ້ຳມັນ ເນາະ ຫວານຈ້ວຍເລີຍຄ່ະ ມະນາວ. ຍັງບໍ່ເບິດ. ບ່ວງ. ຫູບລະ. ແຊບ ແຊບ ພີ່ນ້ອງ. ສົດນ້ຳ. ພໍຊິ ປ້າ ສາວນິດາສົດຄັກເນາະພີ່ນ້ອງ. ມາພີ່ນ້ອງເອີຍ ສຸດຍອດເລີຍ. ມາມື້ນີ້ກໍພໍເທົ່ານີ້ກ່ອນມື້ນີ້ ກໍຂໍຂອບໃຈທີ່ໃຫ້ກຽດຕິດຕາມແຕ່ຕົ້ນຈົນຈົບຄລິບເນາະ. ຂໍຝາກຊ່ອງສາວວະນິດາພາແຊບເດີພີ່ນ້ອງເອີຍ. ຝາກກົດໄລກົດແຊໃຫ້ແດ່ພີ່ນ້ອງ. ແຊບໆ ພໍ້ກັນໃໝ່ໃນຄລິບໜ້າ. ຄລິບໜ້າຢາກໃຫ້ສາວນິດາກັບບ່າວເຄນ ກິນຫຍັງ ເຮັດຄລິບແບບໃດ ຄອມເມັນມາເດີພີ່ນ້ອງເດີ. ແມ່ນ. ມາ ຄລິບນີ້ລາໄປກ່ອນພີ່ນ້ອງເອີຍ ສະບາຍດີ ບາຍບາຍ.